ສະບາຍດີ, ມື້ນີ້ເຮົາຊິມາຣີວິວແອັບທຳຂໍ້ຄວາມນັ້ນເອງ, ເຊິ່ງຈະເປັນແອັບຕົວໃດ? ແອັບນີ້ຫາດາວໂຫຼດໃນ Play Store ນັ້ນເອງ. ໂອເຄ. ຂຽນເຂົ້າໄປ ໃສ່ຂໍ້ຄວາມໃນຮູບພາບນີ້ ມັນຊິຂຶ້ນມາເດີ້. ລະຕິດຕັ້ງ ໃຜບໍ່ທັນຕິດຕັ້ງກໍຕິດຕັ້ງໄປ ຄືວ່າເຮົາຕິດຕັ້ງແລ້ວ. ກົດອອກກ່ອນ. ວິທີການເຂົ້າໃຊ້ງານເນາະ, ໜ້າຕາມັນ ເຂົ້າໃຊ້ງານ. ກ່ອນອື່ນກະເຂົ້າໄປທຳອິດເນາະ. ຂໍ້ຄວາມນີ້ສາມາດຊ້ອນ ແອັບໂຕນີ້ຊ້ອນຮູບໄດ້ ສອງຮູບ ເອົາມາຊ້ອນກັນ ແຕ່ວ່າເຮົາມາຊ້ອນໃສ່ຂໍ້ຄວາມ. ໂອເຄ ໂອເຄ ໂອເຄ. ນ້ຳໃຈ ຄົນຈິງໃຈ. ໂອເຄ ນ້ຳໃຈຄົນຈິງໃຈ ທຳ ຄືຟອນທີ່ເຂົາມີຕິດໂຕໃຫ້ມາ ມັນຊິບໍ່ງາມ ມັນອາດຊິໄດ້ແຕ່ພາສາອັງກິດປະມານນັ້ນ. ວ່າຕົງໝ່ອງຂຽນວ່າສີນີ້ ຄືປ່ຽນສີ ຮູບແບບຄືຟອນເນາະ ສາມາດປັບໃຫ້ມັນເປັນຕົວໃຫຍ່ຕົວນ້ອຍ ແລ້ວກະປັບໃຫ້ມັນອີ່ຫຍັງ ມັນອຽງ ຕົວນີ້ຕົວຂີດກາງ ນີ້ຂີດກອງ ມັນຈະເອົາຂີດກອງ ເອົາອຽງໜ້ອຍໜຶ່ງ. ນີ້ກະສີ ເລືອກໄດ້ທຸກສີເນາະ ມີຫຼາຍສີໃຫ້ເລືອກ. ໂອເຄ ເອົາໃສ່ສີດຳໄປແລ້ວ ແລ້ວກັນ. ຄວາມຫ່າງເນາະ ຄວາມຫ່າງຕົວເທິງຄືນັ້ນ ຄືເຫັນນັ້ນລະ ຕົວອັກສອນຫ່າງກັນ. ຕົວນີ້ຄືຫ່າງແຖວ ຫ່າງແຖວຂອງມັນເອງ. ຕົວນີ້ຄືຫ່າງຕົວໜັງສືເນາະ. ອັນນີ້ມັນເປັນພື້ນທີ່ສີເນາະ ບໍ່ຢາກໃສ່ກໍກົດປິດໄປ. ຕົວນີ້ສາມາດທຳໃຫ້ມັນເຈີຍມັນຫຍັງກໍໄດ້. ໂຄ້ງ ສາມາດໂຄ້ງໄດ້ເນາະ. ເຮົາຊິໂຄ້ງໜ້ອຍໜຶ່ງກໍໄດ້ກັນ. ຕົວນີ້ຄືເງົາ ເງົາມັນນັ້ນເອງ. ມັນຊິມີພາສາໄທຂຽນບໍ່? ອ່ານໄວ້ເດີ ສະບາຍ. ໂອເຄເນາະ ເດຍຄວາມທຶບ ດຽວກົດກັບຂ້າງບົນເນາະ ເຄື່ອງໝາຍລູກສອນກັບ ກົດລູກສອນກັບ ລູກສອນ ໂອເຄ ກັບມາແລ້ວ. ກະຮູບແບບທີ່ກຳນົດເອງ ກົດທີ່ໄອ້ຮູບແບບ ແລ້ວກະກົດລູກສອນ ລູກສອນຂ້າງໆ ຫົວລູກ ໃຫ້ຫົວຕົວ A ນີ້ ຮູບແບບລູກສອນນີ້ ມັນຊິຂຶ້ນມາ. ເລືອກຮູບທີສອງ ຮູບແບບອັກສອນທີ່ກຳນົດເອງ ເພື່ອໄປຍັງຟອນທີ່ເຮົາດາວໂຫຼດມາ. ມີຫຼາຍເນາະ ຟອນ ໄປຫາດາວໂຫຼດມາໃສ່ໄດ້. ແລ້ວແຕ່ຜູ້ມັກ. ເຮົາຊິເອົາຕົວນີ້ແລ້ວກັນ. ຂັ້ນຕອນໃນການໃສ່ຟອນເນາະ ດຽວເຮົາຊິກົດ ດຽວເຮົາຊິສອນບັນທຶກກ່ອນ ດຽວເຮົາຊິໄປສອນຂັ້ນຕອນໃນການໃສ່ຟອນ. ໂອເຄ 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 ບັນທຶກກໍກົດລູກສອນຂວາມືບົນສຸດນີ້ນະ ຂວາມືບົນສຸດຂ້າງໝາຍຖາມນີ້ ໝາຍຖາມໃນວົງມົນນີ້ນະ ລູກສອນ ກົດບັນທຶກໄປເລີຍ. ອັນນີ້ມັນຊິມີເລືອກຮູບແບບ PNG ກໍໄດ້ ຫຼືວ່າ JPEG ກໍໄດ້ ຕົວທີໜຶ່ງ ຕົວທີສອງກໍໄດ້ ແຕ່ວ່າຄຸນນະພາບ ຖ້າເຮົາໃສ່ 90 ມັນຊິຕ່ຳເນາະ ຄຸນນະພາບຕ່ຳ ມັນ ແລ້ວກໍບໍ່ HD ເນາະ ເຮົາໃສ່ເຕັມໄປເລີຍ. ໂອເຄເນາະ ມັນຊິບັນທຶກໃຫ້ເຮົາເດ້. ມາເລີຍ. ໂອເຄ ກົດອອກເນາະ. ເຮົາຊິໄປສອນການໄປຫາດາວໂຫຼດຟອນ. ການດາວໂຫຼດຟອນ ຄັນໃຜບໍ່ຢາກໄປຄົ້ນຫາມັນຍາກໃນເນັດ ຫຼືວ່າໃນເຟສ ໃນເຟສບຸກເນາະ ກໍມີ. ເຊິ່ງເປັນນີ້ ເຮົາໄດ້ແຈ້ງລົງໄປແລ້ວ. ເຂົ້າໄປໂຫຼດເອົາເນາະ. ໂອເຄ ໂອເຄ ເນັດເລີ່ມກາກແລ້ວ. ເຂົ້າໄປໃນເຟສຂອງເຮົາເນາະ ນີ້ ທີ່ຈະເຫັນເວັບໄຊເຟສບຸກນີ້ ກົດເຂົ້າໄປເລີຍ ມັນຊິມີໃຫ້ດາວໂຫຼດ ຫຼືວ່າພິມຫາ ເຂົາແຈກຟອນຢູ່ໃນ ຂຽນຕົວອັງກິດ F ຂຽນວ່າຟອນແຫຼະ ONTS ຄົ້ນຫາ ຫຼືວ່າຊິຂຽນເປັນແບບຟອນລາວກໍໄດ້ ຟອນລາວ ຍາບາງລາວ. ໂອເຄ ຄົ້ນຫາ ນີ້ ຂອງຕົວ ກ ນີ້ ກົດເຂົ້າໄປ ເຂົາຊິມີແຈກຂອງເຂົາແຫຼະ ເຂົ້າໄປຫາອັນດາວໂຫຼດເອົາເລີຍ. ໂອເຄເນາະ ເມື່ອເຮົາອັນດາວໂຫຼດມາໄດ້ເນາະ ເຮົາເຂົ້າໄປທຳການ ເຂົາຊິໃຫ້ມາເປັນຊິບ ກໍຕ້ອງໄປແຕກໄຟ ແຕກໄຟແລ້ວກະ ດຽວໆ ນີ້ກະແຕກແລ້ວມັນຊິເປັນ TTF .TTF ໂອເຄເນາະ. ເມື່ອແຕກແລ້ວ ເຮົາຄວນຍ້າຍມາຢູ່ທີ່ S ນີ້ ADD Attach ຍ້າຍເຂົ້າມາໃນຟອນນີ້ ເຮົາຍ້າຍເຂົ້າມາແລ້ວ. ໂອເຄເນາະ ຖືວ່າຄລິບນີ້ກໍໄດ້ຈົບລົງພຽງເທົ່ານີ້ເນາະ. ໃຜບໍ່ເຂົ້າໃຈກໍແອັດມາຖາມກໍແລ້ວກັນ. ໂອເຄ ບາຍບາຍ. ເອົາ ປິດໝ່ອງໃດວະນີ້? ໂອເຄ ໂອເຄ.